ຂອບຄຸນຫຼາຍ. ເຄື່ອງບໍ່? ມັນຍັງຢູ່ ບໍ່ແກະ ບໍ່ແກະ. ເບິ່ງ. ເດ້ ມັນຕ້ອງມີຫຍັງແນ່ໆ ຫ່ວງຂະໜາດນີ້. ສະບາຍດີເດີ. ສະບາຍດີເດີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ອ້າຍເດ? ຮະ? ຍັງ. ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ກິນຢູ່ເຮືອນເບົາຈັນ. ແມ່ນບໍ່? ໂດຍ. ແມ່ນບໍ່ເບົາຈັນ? ຮະ? ເຈົ້າວ່າກິນເຂົ້າແລ້ວ. ແມ່ນ ກິນທຸລຽນນີ້ຫຍັງ? ກິນທຸລຽນເບົາໂກເອົາໃຫ້ ກ່ອນຊິມານີ້. ບັດເຂົ້າເດ້? ຮະ? ເຂົ້າ. ກໍກິນເຂົ້າ ກິນເຂົ້າແລ້ວກິນທຸລຽນ. ຄິດວ່າຍ່າງກໍຊິແຕ່ງພາເຂົ້າໃຫ້ກິນ. ໂທ້. ບໍ່ມີຫຍັງ ໄດ້ແລ້ວ ແຕ່ງຜັກ ເຮົາກິນລຽບຮ້ອຍແລ້ວ. ສະບາຍດີເດີພີ່ນ້ອງເດີ ມື້ນີ້ກໍເປີດພາບມາ ຄ່ຳມືດຕື່ນຕາພີ່ນ້ອງ ເພາະວ່າທາງນ້ອງບອງເພິ່ນບໍ່ມີເວລາໄປໃນເມືອງ ທາງເຮົາກໍເລີຍແວ່ເອົາເຄື່ອງໃຫ້ນ້ອງບອງ ແລ້ວກໍເລີຍມາສົ່ງນ້ອງເພິ່ນ ເພາະວ່າເຮົາກໍ ເຮົາມາທາງນີ້ນະ ບໍ່ໄດ້ຕັ້ງໃຈມາ ບໍ່ແມ່ນນ້ອງບອງໂທຫາແບບໄປສົ່ງອັນນີ້ ບໍ່ແມ່ນດອກພີ່ນ້ອງ. ແຕ່ວ່າເຮົາຢາກມາບ້ານ ແລ້ວກໍເອົາເຄື່ອງເລີຍ ກະເທີນໄດ້ມາ ເພາະວ່າບໍ່ແມ່ນເງິນເຮົາ ແລ້ວກໍເງິນນ້ອງບອງຄືເກົ່ານະ ລາວໂອນມາໃຫ້. ນັ່ງຊາດ. ຫຶ? ໄປ ນັ່ງບໍ່ຈັນ. ອ້າຍເດ້? ອ້າຍໃດ? ອ້າຍເຈົ້າ. ຕູນນັ້ນ ບໍ່ຕູນ ຜົວ. ຢູ່ຫັ້ນບໍ່? ຢູ່ເຮືອນບໍ່? ບໍ່ເຫັນ. ຫຼືວ່າໄປ ໂອ້ ລາວຊິໄປເຕະບອນມັ້ງ ອອກກຳລັງກາຍ. ອອກກຳລັງກາຍຢູ່ໃສ? ຢູ່ເດີ່ນນະ ເດີ່ນບາດ. ອ້າວ ນ້ອງບອງ ມີເບີເດ້ຢູ່ນີ້ ເຈົ້ານາຍ FC ເຫັນ FC ໄປກົດໂທເບີນ້ອງບອງ. ລຽນບໍ່? ຫືມ? ລຽນຄຳບໍ່ຢູ່ໃນ? ອັນນີ້ບໍ່? ໂອເຄ. ສະບາຍດີເດີ. ໂດຍ. ສະບາຍດີທາງນັ້ນ. ນະ ນ້ອງບອງ ມື້ນີ້ມາແພັກຄູ່. ບໍ່ຮູ້ວ່າຄືຫຍັງຢູ່ໃນ ບໍ່ກ້າດອກ ບໍ່ກ້າ. ໃຈຫຼາຍໆເດີທີ່ຮັບເຄື່ອງໃຫ້. ໂດຍໆ ບໍ່ກ້າຖາມວ່າມັນຄືຫຍັງ. ເຄື່ອງມື້ນັ້ນແກະບໍ່? ຫຶ? ເຄື່ອງມື້ນັ້ນແກະລະ? ແກະແລ້ວ. ແມ່ນຫຍັງ? ຢາກເຫັນເດ້. ເປັນ ໃນຄລິບແລ້ວເນາະ. ໂດຍ ມີໃນຄລິບ ແຕ່ເຮົາບໍ່ໄດ້ເບິ່ງໃນຄລິບເຈົ້າ. ສົມພໍມັນບໍ່ດັນ ມັນບໍ່ດັນນະ ຄລິບເຈົ້ານະ. ແມ່ນ. ແຕ່ຈັກພັນມາເບິ່ງ? ມີແຕ່ວ່າຄລິບນັ້ນ 7000 ປາຍ. 7000 ປາຍ. ມັນບໍ່ຮອດ 6000 ປາຍ. ເອີ ກະເຮັດໄປ. ນ້ຳກິນຢູ່ໃນເປັນກະຕຸກໃຫຍ່. ເອີ ເຫັນຢູ່ ຢ້ານຢາກນ້ຳ. ເຫັນຢູ່ ເພາະວ່າມັນຍໍບໍ່ໄດ້ເດ້ ມັນຈະໄປບີບເອົາ. ບໍ່ ມັນມີຕົວຍໍໄດ້. ຕຸກໃຫຍ່ຄືຕຸກນ້ຳສະອາດ. ກະຕຸກໃຫຍ່ຫັ້ນນະ. ໂດຍ. ບໍ່ ມັນຕຸກໃຫຍ່ນະ ຄວາມໝາຍກະຍໍບໍ່ໄດ້ ມີແຕ່ໄປບີບເອົາຢູ່ຫັ້ນກະກິນເລີຍ ສະບາຍກວ່າ. ແມ່ນ. ໄປຍໍມັນກະຍໍໄດ້ ຕຸກໃຫຍ່ຕົວນີ້ກະຍໍໄດ້ ບໍ່ຈັນ ແຕ່ວ່າມັນໜັກ. ບໍ່ເຫັນເຈົ້າເດ້ ບໍ່ຈັນ. ເອີ ເຫັນຢູ່. ເຫັນບໍ່? ເຫັນ ເຫັນ. ມື້ນີ້ຫັ້ນໄປທາງໃດນະມື້ນີ້? ມື້ນີ້ບໍ່? ໂດຍ. ເອົາຄວາມຈິງເດີ. ໂດຍ. ຄວາມຈິງນະ ບໍ່ໄດ້ຕົວະ ບໍ່ໄດ້ອັນນັ້ນເດີ. ອ້າຍນີ້ມື້ຄືນນີ້ຢູ່ ບໍ່ໄດ້ນອນເບິດຄືນເລີຍ ຖ້າເບິ່ງຟຸດບອນ. ພໍດີຈົບ 5 ໂມງ ແລ້ວກໍເບິ່ງ ຮັບລາງວັນລຽບຮ້ອຍ ແລ້ວກໍເມືອເຮືອນຕົວເອງ ໄປເບິ່ງເຮືອນອ້າຍຮັກ. ຫຼັງຈາກເມືອເຮືອນຕົວເອງ ແລ້ວກໍປະມານ 7 ໂມງ 8 ໂມງນີ້ອອກໄປພຸ້ນ ໂຮງແຮມ ໄປຫາບ່າວເມກ ແລ້ວກໍໄປນອນຢູ່ຫັ້ນໄດ້ເບິດມື້ເລີຍ. ບໍ່ຈັນເດ້? ບໍ່ໄດ້ໄປ ໄປທາງໃດ? ກໍເບິ່ງແຕ່ບອນຄືກັນບໍ່? ບໍ່ ບໍ່ສູ້ເບິ່ງຂ້ອຍ. ເຮົານີ້ເບິ່ງ ບ່າວຕູນ ຂ້ອຍເຊື່ອວ່າບ່າວຕູນກໍເບິ່ງ ນອນຄືກັນເບິດມື້ແມ່ນບໍ່? ກໍມີແຕ່ວ່າສັງເກດເບິ່ງຂອບຕາເພິ່ນ ຄືຄລິບມື້ນີ້ຂອບຕາດຳ ນ້ອງເບິ່ງແລ້ວກໍເຄິ່ງໜຶ່ງຢາກຫົວ ຄືເຄິ່ງໜຶ່ງອີ່ຕົນ. ເຫລອ? ພໍດີຈັ່ງຊີ້ ນ້ອງກໍນອນແລ້ວ ຕອນແລກກໍນອນ ພໍດີນ້ອງຕື່ນປະມານ 12 ໂມງ ຕື່ນມາແລ້ວກໍບໍ່ເຫັນເພິ່ນ ແຕ່ນ້ອງກໍແອບຕົກໃຈຢູ່ ຈັກໄປໃສເນາະ ແລ້ວກໍນ້ອງໄປເບິ່ງຢູ່ຄົວກໍບໍ່ເຫັນ ແລ້ວກໍນ້ອງໄປເບິ່ງລົດຍັງຄືເກົ່າ ລົດຫັ້ນ ພໍດີນ້ອງກໍກັບມານອນ ແລ້ວກໍຕື່ນປະມານ 1 ໂມງອີກ ກໍບໍ່ເຫັນກັບຄືກັນ ແລ້ວກໍຕື່ນ 2 ໂມງ ບໍ່ເຫັນ 3 ໂມງ 4 ໂມງ ພໍດີຕື່ນ 5 ໂມງ ລຸກໜຶ້ງເຂົ້າ ພໍດີໄດ້ຍິນສຽງອອກມາແຕ່ເຮືອນ ທາງເຮືອນນີ້ແຫຼະ ເຮືອນພີ່ນ້ອງເອງ. ແມ່ນຫັ້ນເດ້ ເຮືອນນັ້ນແຫຼະ ເຮືອນນີ້ບໍ່? ຫຼາຍຄົນອອກແຕ່ຫັ້ນ ຜູ້ຊາຍໝົດ. ເຊັດ ຄິດວ່າຫຍັງ? ກໍບໍ່ໄດ້ຄິດຫຍັງ ກໍຖ້າວ່າເພິ່ນໄປຜູ້ດຽວທາງເຂດອື່ນ ກໍແບບເຮົາກໍເປັນຫ່ວງ. ບໍ່ ຫຼືວ່າຄິດອີ່ຫຍັງອອກມາແຕ່ເຮືອນ ຕອນເຊົ້າບໍ່ໄດ້ນອນ. ບໍ່ໄດ້ນອນ. ແລ້ວກໍນ້ອງກໍຮູ້ເລີຍວ່າເຂົາເບິ່ງເຕະບານນີ້ແຫຼະ. ແມ່ນ ໂດຍ ຍອມຮັບເດ້ ເຮົາເດ້. ຫຼັງຈາກນັ້ນລາວກໍມານອນ ບໍ່ຮອດກິນເຂົ້າຊ້ຳ ມານອນແລ້ວກໍ ຄືກັນ ຜູ້ສົ່ງດິນບລັອກມາຮອດ ເພິ່ນ ທາງອ້າຍຕູນເພິ່ນບໍ່ຮູ້. ໃຜບັດນີ້ ເຈົ້າຖ່າຍເອງ? ນ້ອງກໍບໍ່ຖ່າຍ ເພາະວ່ານ້ອງກໍບໍ່ທັນເດ້ ນ້ອງກໍລົງໄປເອົາຂອງກິນຢູ່ເຮືອນແມ່. ໃຜຖ່າຍບັດນີ້? ບໍ່ໄດ້ຖ່າຍ ແຕ່ເຂົາມາເອົາລົງເລີຍ. ເຂົາມາສົ່ງແລ້ວ ແລ້ວກໍນ້ອງກໍໄດ້ມາປຸກອ້າຍຕູນຢູ່ ແລ້ວກໍເພິ່ນກໍໄດ້ໄປຖ່າຍ ແຕ່ວ່າຖ່າຍຕອນເຂົາຊິກັບແລ້ວ ຕອນເຂົາເອົາລົງດິນບລັອກໝົດແລ້ວ. ບໍ່ຕູນລຸກຈັກໂມງເອົາ? ເພິ່ນວ່ານອນ 5 ໂມງປາຍ. ຕື່ນຈັກໂມງ? ຕື່ນນີ້ 10 ໂມງ 10 ໂມງຍັງ. ຂ້ອຍ 1 ໂມງ 2 ໂມງ ຂ້ອຍຫຼັບເປັນຕາຍເລີຍເດ້. ແລ້ວພໍດີບາງຢ່າງກະ ຕອນທີ່ນ້ອງໄປເບິ່ງທາງຊ່າງເພິ່ນເຮັດເຮືອນ ເພິ່ນກະນັ່ງແບບນີ້ຫັ້ນແຫຼະ ຫຼັບຕາເລີຍ ນັ່ງຖ້າຊ່າງເຮັດ ແລ້ວກະນ້ອງກະໄດ້ໄປຢອກເພິ່ນຢູ່. ແມ່ນບໍ່? ມາແຕ່ໃສ? ໄປຫຼິ້ນເຮືອນໝູ່. ທຸກຄົນເລີຍ ຢູ່ເຮືອນເຮົານີ້ ອ້າຍນ້ອງ ຢູ່ນຳກັນເບິດ ໄປໂຮມຢູ່ຫັ້ນ ບໍ່ມີໃຜວ່ານອນ ເບິ່ງນຳກັນເບິດ. ຄົນໃດທີ່ມັກກິລານີ້ ຂ້ອຍເຊື່ອວ່າມື້ຄືນນີ້ບໍ່ມີໃຜນອນ ນອກຈາກຄົນທີ່ບໍ່ມັກ. ບໍ່ແມ່ນອັນນັ້ນເດີພີ່ນ້ອງເດີ ຢ່າດຣາມາເດີ ເຮົາເບິ່ງເບິດນະ. ພີ່ນ້ອງເຮົາກັບອ້າຍນ້ອງເຮົາເບິ່ງເບິດນະ. ຄົນລາວນີ້ໝົດແຫຼະ. ໂອ້ ນ້ອງເລື່ອນເບິ່ງໃນຕິກຕັອກ ເຫັນແຕ່ ລະດັບໂລກ ວ້າວ ເຫັນແຕ່ເຊຍອີ່ຫຍັງເຂົາເອີ້ນ ທີມງານສະເປນ ຫຼືວ່າສະແປນ ສະເປນ ສະເປນ ແມ່ນ ສະເປນໄດ້ ອາເຈນຕົກ ອາເຈນ ອາເຈນຕິນາ. ສະເປນກໍຄືແບບເສື້ອສີແດງຫັ້ນບໍ່? ເສື້ອບໍ່ຕູນນະ ບໍ່ຕູນເຊຍສະເປນ. ຫາກະຮູ້ເດ້ ຫາກະຮູ້ໃນມື້ນີ້ວ່າເປັນເສື້ອທີມງານຂອງສະເປນ. ຕອນແລກອ້າຍຕູນເພິ່ນໃສ່ນ້ອງກໍບໍ່ຮູ້ຫຍັງ ທີ່ແທ້ກໍເປັນເສື້ອທີມນັ້ນ. ເພິ່ນມັກເດ້ ເພິ່ນມັກໃສ່ຕະຫຼອດ. ເພິ່ນເຊຍສະເປນ ເພິ່ນດີໃຈ. ບາງມື້ກະນ້ອງກະຍັງບໍ່ທັນໄດ້ຊັກ ເພິ່ນກະໃສ່ເລີຍ. ອ້າຍເຮົາຮອດດຽວນີ້ບໍ່ຕື່ນເລີຍ ເສຍໃຈ. ເສຍໃຈຍ້ອນຫຍັງ? ລາວເຊຍອາເຈນ. ທີ່ຈິງເຮົາຮູ້ ມັນເປັນມວຍຮອງ ແຕ່ວ່າລາວມັກຫັ້ນນະ. ລາວນອນຮອດດຽວນີ້ເລີຍ. ອົກຫັກ ອົກຫັກຄືກັນເດ້ ແບບມັກນະ. ນີ້ເອົາເຄື່ອງມາຝາກນີ້. ໂດຍ ເຄື່ອງມາສົ່ງນ້ອງ. ເຄື່ອງສັ່ງແຕ່ອອນລາຍ ເພາະວ່າສັ່ງແຕ່ອອນລາຍຈະບໍ່ໄດ້ແພງປານໃດ. ຄັນເຮົາຊື້ຢູ່ນີ້ມັນແພງເນາະ. ປາຍທາງວະ. ຄືມາຄ່ຳແທ້. ຫື? ຄືມາຄ່ຳແທ້. ເຈົ້າເປັນໃຜ? ສະບາຍດີເດີ. ອາເຮົາ ອາເຮົານະ. ໄປໃສມາ? ໂອ້ ມາໄດ້ຫຼິ້ນກິລາ. ຄືບໍ່ມີແຈ່ວ? ປາດເລີຍບໍ່ນີ້? ປາດກິນເລີຍ. ແຈ່ວ. ອໍ ກິນອັນນັ້ນ ກິນແຈ່ວນະ ກິນດຽວນີ້ແຫຼະ. ບໍ່ຕ້ອງປອກເນາະ. ປາດແບບນັ້ນ ປາດຍາວ ເບິ່ງ ເອົາໜັງ ສະໄຕບ້ານເຮົາແບບນີ້ແຫຼະ ປາດ. ຖ່າຍໄດ້ບໍ່ມີດ? ໄດ້ ເປັນຫຍັງ ຜູ້ໃຫຍ່ເດ້. ອໍ ຂອບຄຸນຫຼາຍ. ຂອບຄຸນຫຼາຍໆຄັບ. ເຕະຕໍ່ ມາເຕະຕໍ່ນະ. ເພິ່ນບໍ່ໃຫ້ເຕະ ເຂົາບໍ່ໃຫ້ເພິ່ນເຕະ. ເກັບເບຍລະ. ໂອ້ໂຕ ແນວໃດ? ມາຄືນນະ. ໝາກແຕງບ້ານເຮົາເອງ. ບໍ່ແມ່ນເນາະ ໝາກແຕງບ້ານອາຫັງນີ້ ບໍ່ແມ່ນ. ແມ່ນ້ອງເວົ້າແນວໃດບາງຢ່າງ ໝາກແຕງບ້ານເຮົາເອງ. ເພິ່ນວ່າໝາກແຕງບ້ານໆ. ຈັກໂມງ? ຂ້ອຍນອນພີ້ຈົນຮອດແລງເລີຍ. ເຊົ້ານີ້ 5 ໂມງ ແນ່ນອນ. ນີ້ປຸກ ນອນ ໄດ້ຫຼັບເລີຍ. ອ້າວ ນັ້ນໄດ້ 5 ໂມງຫາກະຈົບເວົ້າ. 5 ໂມງຂ້ອຍນອນ. ເຈົ້າບໍ່ເບິ່ງວ່າເຂົາຮັບລາງວັນຫຍັງ? ຮູ້ແລ້ວກໍພໍນະ. ຮະ? ຮູ້ແລ້ວກໍພໍນະ. ແມ່ນ ຮູ້ແລ້ວວ່າສະເປນຊະນະ. ເປັນເດ້ນຸ່ງເສື້ອສະເປນລະ. ໃສ່ເສື້ອອັງກິດຕອນນີ້. ທີມຊາດໄທ. ເອີ ໄທ Thailand I love Thailand. ພໍດີເຮົາມາບ້ານ ເຮົາກໍເອົາເຄື່ອງນ້ອງບອງເລີຍ ກະເທີນໄດ້ມາເລີຍ. ມັນຫຍັງລະ? ແກະເບິ່ງ. ແກະເລີຍບໍ່? ເບິ່ງແຫຼະ ແກະເລີຍກໍດີ. ໄປສັ່ງເຈົ້າໄດ້. ໂອ້ ແມ່ນບໍ່? ໂອ້ ໂທລະສັບ. ແມ່ນຫຍັງ? ບໍ່ທຳມະດາເນາະ ໂທລະສັບ S26. ລາຄາ 10 ລ້ານ. ນັ້ນແຫຼະ ອີ່ຫຼີ. ບໍ່ເຊື່ອ S16 S26 ອັນນັ້ນ 10 ລ້ານ ແລະ 41 ລ້ານ. ມືສາມ ມືສາມ. ບໍ່ມີ ບໍ່ທັນມີມືສາມ ຈະຕົວະຂ້ອຍ. ໂອ້ຍ ອີ່ຫຼີ. ຖືເລີຍ ຢາກເບິ່ງເດ້. ຍັງບໍ່ຮູ້ຄືກັນວ່າແມ່ນຫຍັງ. ດຽວມື້ອື່ນແກະ ມາລຸ້ນເບິ່ງນຳກັນວ່າແມ່ນຫຍັງຢູ່ໃນນີ້. ລະເບີດບໍ່ຈັກ ເຄື່ອງນ້ອງບອງ. ເຄື່ອງນ້ອງອີກ. ເຄື່ອງບໍ່? ມັນຍັງຢູ່. ບໍ່ແກະ. ບໍ່ແກະ. ເບິ່ງ. ເອີ ມັນຕ້ອງມີຫຍັງແນ່ໆ ຫ່ວງຂະໜາດນີ້. ອັນນັ້ນຜູ້ຍິງລາວໃສ່ນະ ຂອງຜູ້ຍິງໃສ່. ແມ່ນບໍ່? ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍ. ຮຽບຮ້ອຍບໍ່? ເອົາດີໆ. ຮຽບຮ້ອຍ ຢູ່ເຮືອນບ່າວຈັນ. ກິນຢູ່ເຮືອນບ່າວຈັນ. ມີແກງ ມີຕຳທ້າວໄກ່. ມີຕຳທ້າວໄຂ່ ຕຳຕີນໄກ່ນະ ຕຳຕີນໄກ່ ແລ້ວກໍມີໄກ່ ໄກ່ໃສ່ອີ່ຫຍັງ. ເອີ ແຊບເດ້. ແຊບເດ້ແນວນັ້ນ. ຕຳຕີນໄກ່ບໍ່? ໂອ້ ເມຍລາວຕຳໃຫ້ກິນ. ເຫັນບໍ່? ເມຍຈັນທະພອນຕຳໃຫ້ກິນ. ແຊບບໍ່? ແຊບບໍ່? ແຊບ. ແຕ່ຂ້ອຍຍັງບໍ່ທັນໄດ້ກິນ ຂ້ອຍວ່າ ແຊບໆ ເມຍຂ້ອຍຕຳແຊບກວ່າ. ແມ່ນບໍ່? ຢາກເດ້. ຕົວະ ນ້ອງບໍ່ເຄີຍຕຳຊ້ຳ ຕຳຕີນໄກ່. ມີແຕ່ຕຳເຂົ້າປຸ້ນເນາະ. ບໍ່ແມ່ນຕຳເຂົ້າປຸ້ນມື້ນັ້ນ ຕຳເຂົ້າປຸ້ນແລ້ວກໍປົນກັບຕີນໄກ່. ຕອນນັ້ນຈື່ບໍ່ ຕຳໃຫ້ຕຳນີ້ ອໍ ໂຕ ໝາກເຜັດສ່ຳນີ້. ນ້ອງບອງປະໄມ້ຢູ່ໃສ? ເຂົ້າປຸ້ນສີ່ຫ້າເສັ້ນ. ຈື່ຢູ່ ຕອນນັ້ນຕອນທີ່ຍັງບໍ່ທັນໄດ້ເອົາກັນ. ໂອ້ ເພິ່ນໄປຖ່າຍຄລິບ. ໝາກແຕງເບິດແລ້ວບໍ່? ປາດແດ່ ເອົາມີດມານຳນະ. ຂອບໃຈຫຼາຍໆເດີ ບ່າວເຈັບເດີ ທີ່ເປັນທຸລະໃຫ້ເດີ. ນະ ບໍ່ວ່າແຊບເດ້ໂຕນັ້ນ ບໍ່ຈັນ. ໂຕນີ້ລະແຊບ. ໂອ້ຍ ຂ້ອຍມັກໂຕນັ້ນເດ້. ນັ້ນມັນແກ່. ໂອ້ຍ ຂ້ອຍມັກ. ເອົາມີດມາ. ຍັງບໍ່ໝາກແຕງ? ພໍແລ້ວ. ໝາກແຕງກິ່ງເຂົາປູກບໍ່? ໝາກແຕງຫວານໆ ຫາ ບັກໃຫຍ່ມັນສຸກຫວານໆ ມັນສຳຄັນ. ທາງບ້ານເຮົາເອີ້ນວ່າໝາກແຕງອາເກຣິກ. ອາເກຣິກ. ໂອ້ ລົງເສື້ອກອງເຕັມ. ລົງເຂດສາລະວັນເນາະ. ວ່າ ສາລະວັນເຕັມເລີຍ ສາລະວັນ. ຂ້ອຍກັບໃຜແລ້ວເນາະ ໄປມື້ນັ້ນ ສາລະວັນ ໃຜເດ້? ໂອ້ ໄປກັບບ່າວຕູນຫັ້ນແຫຼະ ກັບໄປກັບບ່າວຈັນ ຕອນເຮົາເມືອອັນນັ້ນ ສາລະວັນຫັ້ນບໍ່? ຕອນເມືອສາລະວັນບໍ່? ສາລະວັນເຕ້ຍລົງ. ຕອນເມືອສາລະວັນເຕ້ຍລົງ ໄປສາລະວັນມີແຕ່ຄົນເຕ້ຍລົງ ເຕ້ຍລົງໄດ໋. ເພງຊື່ໆ. ຕອນເຊົ້ານີ້ເຕ້ຍລົງ ຕອນຄ່ຳນີ້ລຸກຂຶ້ນ ລຸກຂຶ້ນ ສາລະວັນລຸກຂຶ້ນ. ບໍ່ໄດ້ໄປທາງໃດເລີຍບໍ່? ບໍ່ ຍອມຮັບເລີຍ. ໂນເລີຍ. ຂ້ອຍຂອບບ່າວເມກແລ້ວ ອັນນັ້ນເດີ ຂ້ອຍຊິນອນເດີ. ມັນໄປກໍຄືຮູ້ແຫຼະ ຫຍັງບໍ່ໄດ້. ຂ້ອຍຢ້ານຫຼັບໃນນີ້ນະ ຂີ່ລົດອີ່ຫຍັງນະ. ກໍນອນກ່ອນ ນອນອີ່ມກ່ອນ ຈຶ່ງໄປ. ແມ່ນ ກໍນອນ ຕື່ນຂຶ້ນມາກໍຕອນແລງຫັ້ນແຫຼະ ໄປໃສບໍ່ໄດ້. ອັນນີ້ຍັງບໍ່ໄດ້ນອນຊ້ຳ. ອັນນີ້ຍັງບໍ່ໄດ້ນອນຊ້ຳ ຈັກໜ້ອຍອາບນ້ຳແລ້ວກໍໄປນອນ. ບໍ່ເຊື່ອ ນອນຢູ່ ເມຍເຈົ້າວ່າປຸກ ເຂົາລົງອັນນັ້ນ ດິນບລັອກຢູ່ເບິດ. ຂ້ອຍຕື່ນສວຍ ຂ້ອຍກໍຍອມຮັບເລີຍ ຂ້ອຍເປີດຄລິບ ຂ້ອຍກໍເລີຍວ່າຕື່ນສວຍມື້ ແລ້ວກໍບໍ່ໄດ້ຊ່ອຍງານເລີຍ ມັນບໍ່ໄດ້ຊ່ອຍວຽກເລີຍ ມີແຕ່ແບບເບິ່ງຢູ່ຫັ້ນແຫຼະ ນັ່ງເບິ່ງ ຢາກນອນ ຫຼືຢາກນອນ ເບິ່ງກິລາເດ້. ຂອບຕາຄັກ ຂອບຕາດຳນະ. ແມ່ນບໍ່? ເຈົ້າຍັງບໍ່ຮູ້ຕົວເອງບໍ່ ຂອບຕາດຳ? ສ່ຳນີ້ເຈົ້າຍັງຊິມັກຂ້ອຍບໍ່? ຂອບຕາດຳແບບນີ້ ເຈົ້າຍັງຊິຮັກບໍ່? ມີແພນດ້າ. ໄດ້ກິນໝົດ. ເຈົ້າມັກໝີແພນດ້າ ຫຼືເຈົ້າມັກນົກເຂົາ? ບໍ່ຮູ້ເອີຍ. ຕົວໃດໜ້າຮັກລະຫວ່າງໝີແພນດ້າກັບນົກເຂົາ? ອ່ອນໝົດເລີຍ. ໂອ້ຍ ເນາະ ເນຍ ມາຕິ ມານັ່ງນຳກັນຢູ່ນີ້ຕິ ຕົວເອງໄດ້ຢູ່ພຸ້ນ ຈັກໜ້ອຍຄົນເບິ່ງເຂົາກໍຟັງວ່າ ໂອ້ ເຈົ້າຂອງສອງຄົນບໍ່ເຫັນໜ້າ. ມັນບໍ່ເຫັນ ມັນຄ່ອຍໄປນັ່ງບໍ່ເຫັນ. ເຫັນ ກ້ອງຂ້ອຍບໍ່ຄືກ້ອງບ່າວຈັນ. ເຫັນ ເຫັນ ເຫັນ. ຂອງເຮົາກໍໜຶ່ງຄືກັນ. ເຫັນ. ມັນກວ້າງກວ່າບໍ່? ຂອບຕາດຳ. ຈັກຊິເວົ້າເລື່ອງຫຍັງເນາະ. ມື້ອື່ນ ມື້ອື່ນໄປໃສມື້ອື່ນ? ວ່າປິວຢູ່ ໃຜກໍວ່າໄປ ໃຜກໍວ່າໄປ. ເອີເນາະ ເຫັນຢູ່ປິວ ສອງບໍຫຼີເນາະ. ຢູ່ເຮົາ ມື້ນັ້ນກໍໄປແລ້ວ. ເອີ ຢ້ານຄືກັນແຫຼະ. ມີແຕ່ວ່າໃຫ້ລະມັດລະວັງຫັ້ນແຫຼະ ການຖ່າຍຄລິບ. ມັນຊິຜິດກໍຜິດຕັ້ງແຕ່ເຮົາຖ່າຍຕອນນັ້ນແຫຼະ ມັນປະມວນເລີຍ. ແມ່ນ AI ມັນກັບໄປປະມວນຄືນ ຕອນເຮົາເຄີຍຖ່າຍນະ ຖ້າເປັນໄປໄດ້ນີ້ ກັບໄປລົບໂລດຄລິບ. ຢ້ານວ່າມີຄົນແຈ້ງເນາະ. ຄລິບເກົ່າກັບໄປລົບເບິດເລີຍ ມັນຈຶ່ງສະອາດບາດ ເພາະວ່າມັນກຳລັງປະມວນຜົນຄລິບເກົ່າ. ຄລິບເກົ່າ ຖ້າສົມມຸດວ່າໄດ້ຖ່າຍເດັກນ້ອຍກໍບໍ່ລົບກໍໄດ້. ມື້ອື່ນໄປໃສ? ເຮັດເຮືອນຄືເກົ່າບໍ່? ຄືເກົ່ານັ້ນແຫຼະ ເຮັດເຮືອນ. ໃຫ້ມັນໄດ້ແລ້ວວະ? ຫື? ຕ້ອງລົງ. ຍັງ ຍັງ ມື້ອື່ນລາວຊິໄປຊື້. ມັນຫຍັງ? ຊື້ຫຍັງ? ຊື້ລົມ. ຂ້ອຍລືມນະ ບໍ່ຕູນນະ. ຂ້ອຍວ່າລະ ຕ້ອງແຊັດບອກຂ້ອຍ ຂ້ອຍຈຶ່ງຈື່ເດ້ ຂ້ອຍລືມນະ. ມັນບອກບໍ່ແຊັດບອກ ຂ້ອຍກໍລືມ. ຂ້ອຍຈື່ອັນໜຶ່ງ ຂ້ອຍລືມອັນໜຶ່ງ ເພາະວ່າຂ້ອຍນີ້ຈື່ນີ້ແຫຼະ ຊ່ອງລົມນີ້ຂ້ອຍຈື່ແລ້ວ ຂ້ອຍຕື່ນແຕ່ນອນ ແຕ່ວ່າເຈົ້າສົ່ງບິນມາເຄື່ອງ ເອົ້າ ຂ້ອຍກໍລືມເລີຍ ເຈົ້າຊ່ອງລົມກໍລືມເລີຍ. ມັນກໍບໍ່ໄດ້ໜັກຫັ້ນນະ. ເອີ ກໍທຳມະດາ ໃນການເລື່ອນເດ້ ນັ້ນເດີ ບໍ່ໄດ້ມີຫຍັງກິນເດ້ ມາຢູ່ຊື່ໄດ໋ ມາ ມີນ້ອງບອງບອກ ລາວຊິແຕ່ງໃຫ້ກິນ ແຕ່ວ່າເຮົາວ່າບໍ່ເປັນຫຍັງ. ແມ່ນບໍ່? ໂດຍ. ຊິແຕ່ງຫຍັງກິນ? ເຈົ້າໄດ້ກິນແລ້ວບໍ່? ກິນແລ້ວ ໄປເຮືອນສ່ຽວມື້ກີ້ນີ້ ສ່ຽວແຕ່ງກັບເຂົ້າໃຫ້ກິນ. ໃຜສ່ຽວເຈົ້າ? ວີເຈ. ວີເຈ. ສ່ຽວ. ບໍ່ແມ່ນຢູ່ເຮືອນບຸເລບໍ່? ຂ້ອຍຄິດຢູ່ເຮືອນນະ. ບໍ່ນະ ເປັນສ່ຽວ ໄປຫາຄົນເສຍຫຍ້ານະ ມີຄົນເສຍຫຍ້າ. ດຽວນ້ອງຊິຫາ ມີຢູ່ ມີ ໃຊ່ ຜູ້ໃດ ນ້ອງຮານ ນ້ອງສາລີ. ໂອ້ຍ ເຮົາບໍ່ໄດ້ນຳປານນັ້ນ. ມັນໄກ. ເຮົາບໍ່ສະດວກປານນັ້ນ ມັນໄກ ອີ່ຕົນນ້ອງໆມັນມາໄກ. ໄປຮັບໄປສົ່ງນະ. ໄປເອົາຄົນຢູ່ໃນບ້ານນີ້ແຫຼະ ໃກ້ໆ ຄົນທີ່ສະດວກທີ່ຈະໄປນະ ມີລົດເຈົ້າຂອງບໍ່ຈັ່ງຊີ້ ນີ້ລະເຮົາໄປເອົາຢູ່ພຸ້ນເນາະ ແມ່ນບໍ່? ຄົນທົ່ງຫວາຍບໍ່? ລີງບໍ່ຈັ່ງຊີ້ ກະດອນບໍ່? ພັກຜ່ອນບໍ່ມື້ນີ້? ກິດຈະກຳບໍ່? ໄປເອົາຜູ້ນັ້ນ. ພັກຜ່ອນ. ໄປເອົາຜູ້ນັ້ນ. ຮະ? ໄປເອົາຜູ້ນັ້ນລະ. ພັກຜ່ອນບໍ່ມື້ນີ້? ກໍຕ້ອງບໍ່ເຮັດນະ ເຄີຍຖາມແລ້ວ ຖ້າຄົນຫຼໍ່ມາເຮືອນຕອນນັ້ນເດ້ ສະເໜີ ໄປບໍ່ສີດຢາ ວ່າ ບໍ່ໄປ ກໍຈັກຊິຊ່ອຍເພິ່ນຈັ່ງໃດແຫຼະ ບໍ່ຕູນກໍຄິດວ່າບໍ່ຕູນຊ່ອຍເພິ່ນ ເພິ່ນຊ່ອຍເຮົາຈັ່ງຊີ້ ກໍຊ່ອຍກັນ ຕ່າງຄົນຕ່າງຊ່ອຍກັນ. ເອົ້າ ກໍຍິນວ່າລາວໄປສີດຢາຄືກັນແຖວນີ້ ຂ້ອຍຍິນຊ່ວງນີ້ ຊ່ວງນັ້ນເພິ່ນສີດຢາພວກໂບເລບໍ່? ແມ່ນ ສີດຢາໂບເລ ເພິ່ນໄດ້ເງິນປຸບ ຊື້ອັນນັ້ນເລີຍ. ຊື້ຫຍັງ? ອີຫຍັງລະ ໂບເລວ່າ ໂທລະສັບ. ໂອ້ ສົມພໍເຫັນລາວແອັດຫາ ແຕ່ບໍ່ໄດ້ຮັບ. ໄດ້ເງິນປຸບຊື້ໂທລະສັບເລີຍ. ບາດນີ້ລາວມາເຮືອນ ບາດນີ້ບ່າວຕູນກໍເວົ້າຫຼັງໄມຢູ່ ຖາມວ່າ ໄດ້ເງິນຕອນນັ້ນໄປຊື້ຫຍັງ? ເພິ່ນວ່າຊື້ໂທລະສັບ. ເອົ້າ ບ່າວຕູນກໍແປກໃຈ ແລ້ວເປັນຫຍັງຊື້ໂທລະສັບ ທັງໆທີ່ຫາເງິນນີ້ຢາກຊື້ເຂົ້າເນາະ ຄືບໍ່ຊື້ເຂົ້າຫວາ? ເປັນຫຍັງຊື້ໂທລະສັບ? ໂທລະສັບບໍ່ໄດ້ສຳຄັນປານນັ້ນນະ. ແມ່ນ ໂທລະສັບ ຖາມວ່າສຳຄັນບໍ່ ກໍສຳຄັນ ແຕ່ວ່າເຮົາກໍເບິ່ງຕົວໃດ ເຮົາຂາດໄດ້ນະ ຂາດເຂົ້ານີ້ ໂອ້ຍ ຂາດໂທລະສັບກໍພໍວ່ານະ. ໄປຂາດເຂົ້າແລ້ວ. ບາງທີເພິ່ນກໍ ລູກຫຼານເດ້ ມີແຕ່ຈຳເປັນຫັ້ນແຫຼະ ມີວຽກ. ຫຼືວ່າເພິ່ນແບບວ່າ ກໍເພິ່ນເລືອກຊື້ໂທລະສັບ ຫຼືວ່າແບບມີແລ້ວເງິນສຳຮອງທີ່ຈະຊື້ເຂົ້າກໍມີ ແມ່ນບໍ່? ທ່າເຕັ້ນນະ. ແມ່ນ. ແມ່ນບໍ່? ທ່າເຕັ້ນ. ທ່າເຕັ້ນນະ ເຕັ້ນນະ ອີ່ຍິງອີ່ຈັນ ອີ່ຍິງອີ່ຈັນ ບໍ່ໄດ້ໃຊ້ອຳນາດ. ນີ້ໄດ້ແຕ່ງເດ້ ບໍ່ກີ້ແຕ່ງເພງອີ່ຍິງອີ່ຈັນນະ ໄດ້ອ້າຍປະ? ຈັກຫົວເລີຍ. ໂອ້ຍເນາະ ຍັງບໍ່ແລ້ວວຽກບໍ່ແລ້ວງານ ຍັງຜິດໜັກຢູ່ ຈັກໜ້ອຍຢູທູບຢ້ານປິວ ເສຍຈັ່ງໃດເນາະ ຢູທູບປິວ ເມຍຈົນໄຫ້ ຢູທູບປິວ ໄຫ້ເລີຍ ເຊັດນ້ຳຕາ. ເຮັດແນວໃດມັນປິວ? ຢູທູບປິວກໍແບກຈົກໄປເສຍຫຍ້າສວນຫວຽດ ບໍ່ຕື່ນ ປິດຈະສ້າງໃໝ່ ປິວສ້າງໃໝ່. ໂອ້ ສັນຊາດກະຊິໄດ້ອີກເປັນ 6-7 ເດືອນ. ຖ້າລະຫັດ ຖ້າພິນອີ່ຫຍັງ ໃສ່ຫົວໝູ ໃສ່ຫົວໝູ ຫົວໝູປິວນີ້ ປິວນຳ ບາດນີ້ ສອງບໍ່ປິວ ປິວ ບໍ່ປິວ ບໍ່ປິວຫວາ? ເສັ້ນປິວ ເສັ້ນປິວຊີ້ນະ. ສອງນີ້ຈະຮັບກຳເອງນະ ສອງເຈົ້າ ຈະເຮັດຜິດ ຈະຮັບກຳ ໄອ້ເສັ້ນມັນບໍ່ມີຫຍັງ ເຂົາໃຄ່ໃສ່ຊື່. ສອງທາງກໍຮັບເງິນ ສອງທາງຮັບເງິນຊື່ ຄັນປິດຕົວນັ້ນ ເຮົາກໍສະໝັກຕົວອື່ນ. ບ່າວຝົນຍັງບໍ່ຖ່າຍຄລິບ ບ່າວຝົນກໍຄືໄອ້ຕຽງຄືກັນ ສອງໄອ້ຕຽງ ແມ່ນ ປິວເລີຍ ປິວ ລະງັບ ລະງັບ ມື້ອື່ນມື້ຮືໄດ້. ເອົາ ມັນລະງັບຕົວນັ້ນຊື່ໆ ສຸຂະ. ນີ້ໃຜປຸກຢູ່ນີ້? ເດັກນ້ອຍ ເດັກນ້ອຍ ເດັກນ້ອຍແລ່ນ ເດັກນ້ອຍແລ່ນ ໂອ້ໂຈ້. ເຂົາຕື່ນແຕ່ເຊົ້າເດ້ ເດັກນ້ອຍຢູ່ນີ້ ພວກຫຼານໆນີ້ແຫຼະ ພວກຫຼານນີ້ຕື່ນແຕ່ເຊົ້າ ແລ່ນຊ້າຍແລ່ນຂວາ ຈັກຄົນໄຫ້ຈັກຄົນຮ້ອງ ນີ້ ແຕ່ວ່າຕອນ ຄືເຮົາຕອນຢາກຫຼັບ ຢາກຫຼັບແຮງນີ້ ຄືບໍ່ໄດ້ຮູ້ເມື່ອເລີຍ ແຕ່ວ່າຕອນແບບ ກະປົກກະຕິທົ່ວໄປນະ ເວລາຕອນເຊົ້າຈັ່ງຊີ້ ໄດ້ຍິນແລ້ວສຽງເດັກນ້ອຍແລ່ນ ຜູ້ນີ້ແລ່ນຊ້າຍ ຜູ້ນັ້ນແລ່ນຂວາ ຕຳ ປະມານຕອນນັ້ນກໍ 6 ໂມງ 6 ໂມງຍັງ ຫຼືວ່າ 5 ໂມງປາຍ. ນອນມື້ລະ 3 ມື້ລະ 4 ຊົ່ວໂມງ ມື້ລະ 5 ບໍ່ເຕັມຊົ່ວໂມງນະ ນອນ. ນອນຄືບໍ່ເຈັບນີ້ແຈບຢູ່ດອກ ມີໄຟລົບກວນ. ທຳໄມບໍ່ເຈັບນອນ? ນາກໍນອນຫ້ອງງຽບ. ນອນຫ້ອງງຽບບໍ່? ບໍ່ເຈັບນີ້ໄປນອນທ່າແຕງນີ້ເກືອບວ່າ 3 ເດືອນ 4 ເດືອນແລ້ວ ກາຍແລ້ວ ແຕ່ບໍ່ຕູນເອົາເມຍ ນອນທ່າແຕງເລີຍ. ກ່ອນຈະເອົາເມຍ? ບໍ່ກ່ອນ ບໍ່ກ່ອນ ຕອນກ່ອນບໍ່ທັນໄດ້ເອົາເມຍນີ້ຄືແບບສະຫຼັບກັນ ບ້ານແດ່ ທ່າແຕງແດ່ ບ້ານແດ່ ທ່າແຕງແດ່ ກໍນຳກັນຫັ້ນແຫຼະ ຕອນບໍ່ຕູນໄປ ນັບແຕ່ບ່າວເມກລົງມາລາວໃຕ້ເລີຍ. ນັບແຕ່ບ່າວເມກມານອນຫັ້ນນະ ນັບແຕ່ບ່າວຕຽງປະບ່າວເມກຢູ່ນີ້ ນັບແຕ່ນັ້ນ ກໍຄືຕັ້ງແຕ່ບ່າວຕູນເອົາເມຍຫັ້ນແຫຼະ ແມ່ນ ແຕ່ຊ່ວງນັ້ນຫັ້ນແຫຼະ ແຕ່ເດືອນ 3 ເດືອນ 4 ບໍ່? ເດືອນ 3 ເດືອນ 3 ເດືອນ 2 ເດືອນ 3 ປະມານນັ້ນແຫຼະ ແຕ່ເດືອນ 2 ເດືອນ 3 ນອນພຸ້ນເລີຍ ບ່າວເຈັບຈົນເມືອເຮືອນ ບໍ່ມີບ່ອນນອນ ເພິ່ນວ່າ ຈັກບ່ອນນອນຂ້ອຍຈັກໄປໃສເບິດ ເພາະວ່າແມ່ບ່າວເຈັບເກັບໄປຖິ້ມ ແລ້ວກໍຈູດ ເຮັດວ່າບ່າວເຈັບບໍ່ໃສ່ແລ້ວເດ້ ເສື້ອບໍ່ ຜ້າຫົ່ມບໍ່ ຈັ່ງຊີ້ ໝອນ ກໍຖືກຄືໂຄງນະ ພວກຊອກທິດຊູອີ່ຫຍັງ. ໂອ້ ມັນເປັນຈັ່ງໃດຈຶ່ງເອົາໄປຈູດເນາະ? ບໍ່ນະ ອີ່ຫຼີ ເອົາ ມັນຄືແບບ ກໍຄືແມ່ບ່າວຕູນຄືກັນ ໃນເຄື່ອງແບບຕົວໃດເຮົາບໍ່ໄດ້ໃຊ້ອັນນັ້ນມັນເກົ່າແລ້ວນະ ລາວກໍເກັບ ເກັບ ເກັບ ນີ້ ຖາມເຮົາວ່າຍັງໃຊ້ບໍ່ ຄັນບໍ່ລາວໄປຖິ້ມມາຈູດ. ເຮົານອນໃນເຕັນແຕ່ກ່ອນ ນອນໃນເຕັນ ເອົານອນເຕັນເດ້ ຈະບໍ່ໄດ້ເບິ່ງຄລິບກ່ອນແລ້ວເຮົາ ໃຜຖ່າຍກໍນີ້ແຫຼະ ບ່ອນນອນເຕັນ ນອນເຕັນນີ້. ຄລິບເມື່ອສະຫຼຸຍບໍ່? ບໍ່ແຫຼະ ຄລິບນັ້ນສະຫຼຸຍຕໍ່ ເຮົາເອົາເຄື່ອງອີ່ຫຍັງແຕ່ກ່ອນນັ້ນເດ້ ກໍຢູ່ໃນເຕັນ ເອົາເຄື່ອງຂອງ. ຄລິບເມື່ອສະຫຼຸຍແຕ່ກີ້ ໂອ້ ໂຄດຄັກ. ແຕ່ຈັ່ງຊັ້ນແຫຼະ ໂດຍ ເດີ ເພາະວ່າເຮົາຊິເດີນທາງໄປສົ່ງໂບຈັນກ່ອນ ບາງທີກໍຊິກັບມານອນນີ້ແຫຼະ ນອນບ້ານ. ນອນບ້ານບໍ່ມື້ນີ້? ໂດຍ. ກໍສົມມາພັກຜ່ອນແຫຼະ ບ່າວເຈັດມານອນເຮືອນນອນຊານ ມັນຈະນອນແຕ່ພຸ້ນໄງ. ແຕ່ຢູ່ພຸ້ນມັນສະບາຍ. ກໍສະບາຍ ແຕ່ວ່າຈັກໜ້ອຍກໍລືມຄວາມສະບາຍຫັ້ນ ບັດມາຢູ່ເຮືອນນີ້ ເຮົາລືມຄວາມສະບາຍແລ້ວເດ້ເນາະ ບັດມາຢູ່ເຮືອນປຸບລຳບາກເລີຍ. ຄັນເຮົາຢູ່ບ່ອນທີ່ມັນບໍ່ສະບາຍ ໃຫ້ມັນລຶ້ງບ່ອນທີ່ບໍ່ສະບາຍ ມັນເທື່ອໜຶ່ງໄປບ່ອນສະບາຍເນາະ. ລຶ້ງແລ້ວ ຢູ່ຈົນ 30 ປີ ໃຫ້ຂ້ອຍສະບາຍແດ່ມາກໍໄດ້. ມັນບໍ່ໄດ້ ເຮົາບໍ່ສາມາດໄປຢູ່ບ່ອນສະບາຍໄດ້ເລີຍຫັ້ນນະ ຄວາມໝາຍ. ແຕ່ວ່າຕອນນີ້ແບບຢູ່ເປັນໝູ່ບ່າວເມກຫັ້ນນະ ເຮົາຢູ່ເປັນໝູ່ເພິ່ນ ຖ້າເພິ່ນຢູ່ຄົນດຽວໄດ້ ເຮົາກໍບໍ່ນອນກໍໄດ້ ແຕ່ວ່າເຮົາສອງຕຽງເດ້ ຫ້ອງເພິ່ນເດ້ ເພິ່ນກໍຢາກນອນແດ່ ມັນສະບາຍ ມີນ້ຳມີໃນແດ່ ນ້ຳຮ້ອນຫຍັງ. ແຕ່ເຮົາກໍເຄີຍຊວນເພິ່ນມານອນເຮືອນເຮົາຄືກັນ ແຕ່ເພິ່ນນັ້ນຍາກ ເພິ່ນເກງໃຈເຮົານະ ແລ້ວກໍບ່ອນຫຼັບບ່ອນນອນ ແລ້ວກໍນ້ຳໃນຫຍັງມັນຍາກເບິດ ຊ່ວງນັ້ນກໍເລາະຫາທີ່ພັກຈົນຍາກ ບໍ່ໄດ້. ອັນນັ້ນເລີຍ ຫ້ອງແຖວເລີຍ ເຊົ່າຫ້ອງແຖວເອົາ. ຫາແລ້ວ. ຮະ ເປັນເດືອນ ຄືນ້ຳອຸ່ນນີ້ເຮົາກໍຊື້ ບັດເຮົາອອກໄປ ເຊັກເອົາອອກ ແບບບໍ່ເອົາແລ້ວຫ້ອງຫັ້ນ ກໍເອົາໄປນຳເນາະ ມັນເປັນຂອງເຮົາເດ້. ບໍ່ໄດ້ ເຂົາບໍ່ໃຫ້ໄປຕິດຕັ້ງ. ບໍ່ວ່າບໍ່ໃຫ້ຕິດຕັ້ງ ເພາະວ່າມີນ້ຳອຸ່ນເດ້. ເຂົາຢ້ານເປັນໜີ້ເປັນຫຍັງ ເຂົາວ່າຮັບຜິດຊອບບໍ່? ຖາມເຂົາກ່ອນ. ນະ ອັນນັ້ນມັນຂຶ້ນກັບຢູ່ເງື່ອນໄຂໃນການຕົກລົງຫັ້ນ. ແມ່ນ ເຂົາບໍ່ໃຫ້ ເຮົາສະເໜີຂອງເຮົາວ່າ ເຮົາຢາກໄດ້ນ້ຳອຸ່ນ ແລ້ວເຮົາມາຕັ້ງເອງ ຖ້າຄັນເຮົາຢາກໄດ້ເດ້ ແຕ່ຖ້າເກີດແນວນັ້ນນີ້ ກະທາງເຈົ້າຂອງບ້ານເຊົ່າ ຫ້ອງພັກ ເສຍຄ່າໄຟ ຄ່າໄຟ. ເຂົາບໍ່ໃຫ້ ເຮົາໄປເລີຍ ຫາກໍບໍ່ແມ່ນ ຫາຈົນເມື່ອຍ ບໍ່ກີ້ອີ່ຫຍັງຫາໃຫ້. ເຈົ້າຈັ່ງຊັ້ນເດີ. ຊິໄປແລ້ວບໍ່? ແມ່ນ. ໄປແລ້ວເດ້. ຊິໄປແລ້ວບໍ່? ຊິໄປແລ້ວເດ້. ອໍ ມັນດຶກມັນດື່ນນະ ນັ້ນເດ້ ເມຍລາວຖ້າຢູ່ເຮືອນ. ຮະ? ບໍ່ຈັນ. ເມຍຖ້າ ເມຍໂທນຳບໍ່? ບໍ່. ດີໃດເມຍໂທນຳ. ບໍ່ໄດ້ໂທນະ. ເມຍບໍ່ຕູນ. ເວລາອອກໄປນອກໂທຢູ່ບໍ່? ໂອ້ຍ ສະບາຍ ໂທນີ້ໄປນຳເລີຍ ຂີ່ລົດນຳເລີຍ. ເພິ່ນບໍ່ໄດ້ໂທ ສ່ວນຫຼາຍແຕ່ເຊັດຖາມຢູ່ໃສ ຫາກໍຕອບຢູ່ຫັ້ນຢູ່ນີ້ ແລ້ວກໍແລ້ວ. ບໍ່ເອົາ. ໄປ ແຕ່ຈັ່ງຊັ້ນເດີ. ໂດຍ. ຈົບຄລິບໃຫ້ແດ່ ເຊີນນະ. ຊິຈົບຢູ່ແລ້ວ ໜຸ່ມບອງຈົບເລີຍ. ເອົາອີກແລ້ວ. ເນີ້ຍ ໄມນຳເຈົ້າ. ນ້ອງມຶນຕີນ. ມຶນຕີນ. ໂອ້ ນັ່ງດົນຈົນມຶນເລີຍ. ລົບກວນຫຼາຍບໍ່? ເຫັນບໍ່ ນັ່ງຈັ່ງຊີ້ ຍາກນະ ນັ່ງຈັ່ງຊີ້ ຄືບໍ່ຕູນນະ ສະບາຍ ນັ່ງຈັ່ງຊີ້. ຫຼັບເລີຍ. ຫຼັງຄົດ. ເບິ່ງ ຈົບໄປເບິ່ງ ບໍ່ເຄີຍຈົບຫັ້ນ. ອ້າວ ຄືມາໂຍນໃຫ້ໝູ່ແບບນີ້? ບໍ່ ບໍ່ໄດ້ໂຍນ ຈົບໃຫ້ບໍ່ເຈັບ ສຳລັບບໍ່ເຈັບ ຈົບໃຫ້ເຈົ້າ. ເອົາບໍ່ຕູນ. ເດ້ ຈົບນຳກັນ ມານີ້ ມານີ້ ມານີ້. ກໍມາຕິ ມານັ່ງນີ້. ຈົບໄປເລີຍ. ແມ່ນ ມານັ່ງນຳກັນ ມາຈົບນີ້ນະ. ບໍ່ໄດ້ຍາກນະ ປິດຄລິບ. ບໍ່ໄດ້ຍາກນະ ປິດຄລິບ. ເອົາ ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີ. ສະບາຍດີເດີ. ໄປກ່ອນພີ່ນ້ອງເອີຍ.